ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີພີ່ນ້ອງ. ຕອນນີ້ທິບກັບແມ່ນ້ອງນິວກຳລັງຊິເດີນທາງໄປທີ່ໂຮງຮຽນບ້ານບຶງຊ້າງພີ່ນ້ອງ. ມື້ນີ້ເພິ່ນເຮັດງານບຸນຢູ່ທີ່ໂຮງຮຽນ. ຕອນນີ້ເດີນທາງມາຮອດຂົວເຊສັງຊອຍແລ້ວ. 14 ຢູ່ວັດໂນນຄູ້, 15 ຢູ່ວັດໂນນສະຫວ່າງມື້ວານນີ້. ມື້ນີ້ 16 ຢູ່ທີ່ບ້ານບຶງຊ້າງ. ມື້ອື່ນຍັງບໍ່ຮູ້ພີ່ນ້ອງ. 17 ກໍມາໃສ່ບາດ. 17 ຍັງມາໃສ່ບາດຢູ່. ຕອນນັ້ນກໍບໍ່ຮູ້ວ່າຊິໄປໃສອີກ. ສຳລັບການຈັດງານບຸນຢູ່ທີ່ໂຮງຮຽນບ້ານບຶງຊ້າງ ມີດ້ວຍກັນຢູ່ສາມຈຸດປະສົງ ຄື ໜຶ່ງ ເຮັດບຸນຫາຄູອາຈານທີ່ວ່າເຄີຍສິດສອນຢູ່ທີ່ໂຮງຮຽນບ້ານບຶງຊ້າງ, ສອງ ກໍຄືພົບປະສິດເກົ່າ, ສາມ ກໍຄືການຈັດງານເຮັດບຸນຫາລາຍໄດ້ເພື່ອມາພັດທະນາໂຮງຮຽນ. ໂດຍການຈັດງານໃນຄັ້ງນີ້ມີດ້ວຍກັນຢູ່ສາມມື້, ວັນທີ 15, 16 ແລະກະ 17 ເດືອນ 3 ປີ 2026. ທີມງານເດີນທາງມານີ້ເປັນມື້ວັນທີ 16 ເພາະວ່າມື້ວານນີ້ເຮົາບໍ່ຮູ້ວ່າມີກິດຈະກຳ ແລະອີກຢ່າງມື້ວານນີ້ກໍຍັງຢູ່ໃນງານບຸນບ້ານໂນນສະຫວ່າງ ຫຼືວ່າບ້ານເຈົ້າຂອງ. ໃນວັນທີ 15 ໄດ້ມີກິດຈະກຳສິດເກົ່າຖາມຂ່າວຄູອາຈານທີ່ ມຊ ບຶງຊ້າງ ໂດຍສິດເກົ່າລວມຕົວສົມທົບດ້ານງົບປະມານຊື້ອຸປະກອນມອບໃຫ້ໂຮງຮຽນ. ໃນນີ້ມີພັດລົມ, ໝໍ້ນ້ຳຮ້ອນນ້ຳເຢັນ, ເຄື່ອງກິລາ ແລະອື່ນໆ ຕາມຮູບພາບທີ່ຂຶ້ນເທິງໜ້າຈໍ. ໂດຍງົບປະມານທັງໝົດໄດ້ມາຈາກສິດເກົ່າ ເຊິ່ງມີລາຍຊື່ດັ່ງຕໍ່ໄປນີ້. ໜຶ່ງ ທ່ານ ບົວລະຄອນ ພົມມະວົງ ພ້ອມຄອບຄົວ ອອກເງິນສ່ວນຕົວ 4,500,000 ກີບ. ນອກຈາກນີ້ກໍຍັງໄດ້ແຜ່ຜາຍຢາຍກວ້າງນຳພີ່ນຳນ້ອງ ນຳຄົນຮູ້ຈັກມາໄດ້ຕື່ມອີກ ເຊິ່ງມີລາຍຊື່ດັ່ງນີ້. ທ່ານ ສຸກັນ ແກ້ວທະວີສຸກ ພ້ອມຄອບຄົວ 2,000,000 ກີບ, ທ່ານ ພູມີພົນ ພະວິໄຊ ພ້ອມຄອບຄົວ 2,000,000 ກີບ, ທ່ານ ລຳພອນ ໄຊຍະບຸດ ພ້ອມຄອບຄົວ 1,000,000 ກີບ, ທ່ານ ສຸລິພອນ ຫຼວງສະຫຼາດ ພ້ອມຄອບຄົວ 1,000,000 ກີບ, ທ່ານ ສອນໄຊ ແກ້ວມະນີວົງ ໃນວົງເລັບ ລອຍ ພ້ອມຄອບຄົວ 500,000 ກີບ, ທ່ານນາງ ແກ້ວລິນທອນ ສຸທະວີສອນ ວົງເລັບ ນາງນ້ອຍ 500,000 ກີບ, ທ່ານນາງ ມາໄລກີ ໄຊຍະຫອມ 500,000 ກີບ, ທ່ານ ພູຄົງ ພູນສະຫວັນ 500,000 ກີບ, ທ່ານ ລຳເງິນ ບຸນຍັງ ຈັນທະໄລ ພ້ອມຄອບຄົວ 1,000,000 ກີບ. ອັນນີ້ແມ່ນເພິ່ນຈ່າຍເປັນໂຕະຕັ້ງເຕັນໃຫ້. ຕໍ່ມາ ທ່ານ ໄຊສົມພອນ ໃນວົງເລັບ ໂດໂດບັນເທີງ 1,000,000 ກີບ, ໂຕນີ້ແມ່ນເພິ່ນຈ່າຍເປັນຄ່າເຄື່ອງສຽງໃຫ້. ຕໍ່ມາ ທ່ານ ຄຳພຸຍ ສິດທິຈັກ ບວກທ່ານ ສຸລິຍາ ແກ້ວດວງດີ 1,500,000 ກີບ, ໂຕນີ້ແມ່ນເພິ່ນຈ່າຍເປັນຄ່າອາຫານໃຫ້. ຕໍ່ມາ ທ່ານ ປານີ ໄຊຍະຫອມ ວົງເລັບ ຈອຍ 1,000,000 ກີບ, ທ່ານ ຈິດຕະພອນ ຈັນທະວົງ ວົງເລັບ ເລ້ 300,000 ກີບ, ທ່ານ ຄຳໄວ ຫຼວງສະຫຼາດ ໃນວົງເລັບ ໂຕ 300,000 ກີບ, ທ່ານ ຄອນສະຫວັນ ຫຼວງສະຫຼາດ ວົງເລັບ ຍາບາເບີ 200,000 ກີບ, ທ່ານທີ 17 ທ່ານນາງ ບົວເພັດ ພະວິໄຊ 340,000 ກີບ. ອັນນີ້ແມ່ນ 17 ລາຍຊື່ທີ່ທ່ານ ບົວລະຄອນ ພົມມະວົງ ພ້ອມຄອບຄົວ ເພິ່ນໄດ້ອອກເງິນສ່ວນຕົວ 4,500,000 ກີບ ແລ້ວກະແຜ່ຜາຍຢາຍກວ້າງມາລວມກັນໄດ້ 18,140,000 ກີບ. ລາຍຊື່ທີ 18 ທ່ານ ວິພາວັນ ໄຊຍະບຸດ ໃນວົງເລັບ ນົດ ພ້ອມຄອບຄົວ ອອກເງິນສ່ວນຕົວ 1,500,000 ກີບ ແລ້ວກໍໄດ້ແຜ່ຜາຍຢາຍກວ້າງມາຕື່ມ ມີລາຍຊື່ດັ່ງນີ້. ທ່ານ ສຸນັນທະນາພອນ ລິດໄຊຍະເລີດ ວົງເລັບ ໂອບີ 1,000,000 ກີບ, ທ່ານ ແສງອະລຸນ ຫຼວງສະຫຼາດ ໂໝດ 200,000 ກີບ, ທ່ານ ວັນໄຊ ເພັງສະຫວັດ ວົງເລັບ ອຶ່ງ 200,000 ກີບ, ທ່ານ ໄຊສົງຄາມ ພົມມະວົງໄຊ ໃນວົງເລັບ ແອນ້ອຍ 200,000 ກີບ, ທ່ານນາງ ລັດສະໝີ ຈັນມະຫາເພັດ ໃນວົງເລັບ ໝີ 500,000 ກີບ, ທ່ານ ສີສຸວັນ ຫຼວງສະຫຼາດ ວົງເລັບ ສີ 200,000 ກີບ, ທ່ານນາງ ບົວຄຳ 335,000 ກີບ, ທ່ານນາງ ອາແດງ ຫຼຽນເງິນ 200,000 ກີບ, ທ່ານ ເດດ ລຳວົງ ເຮືອງປັນຍາ ໃນວົງເລັບ ດຳ 268,000 ກີບ, ທ່ານນາງ ມີນາ ຫຼວງສະຫຼາດ 335,000 ກີບ, ທ່ານນາງ ທາລີວັນ ຊຸມພົນພັກດີ ວົງເລັບ ນຸ້ຍ 200,000 ກີບ, ທ່ານນາງ ຈັນທະລາ ຫຼວງບຸນເຮືອງ ວົງເລັບ ໂລ 200,000 ກີບ, ທ່ານນາງ ບົວສະຫວັນ ພະວິໄຊ 200,000 ກີບ, ທ່ານນາງ ຕູນແກ້ວ ຈັນທະວົງສັກ ໃນວົງເລັບ ຕູ 300,000 ກີບ, ທ່ານນາງ ຈັນທະວົງ ສັນຕິສຸກ ໃນວົງເລັບ ຫຳນ້ອຍ 200,000 ກີບ, ທ່ານ ເຕືອນໃຈ ແສງມະນີ ໃນວົງເລັບ ເຕືອນ 300,000 ກີບ, ທ່ານ ສອນທະສັກ ຈັນທະວົງ ໃນວົງເລັບ ນ້ອຍ 200,000 ກີບ. ອັນນີ້ລຳດັບລາຍຊື່ຈາກ 18 ຫາ 35 ເຊິ່ງທ່ານ ວິພາວັນ ໄຊຍະບຸດ ພ້ອມຄອບຄົວນີ້ ເພິ່ນໄດ້ອອກເງິນສ່ວນຕົວ 1,500,000 ກີບ ແລ້ວກໍແຜ່ຜາຍຢາຍກວ້າງມາໄດ້ລວມກັນແມ່ນ 6,538,000 ກີບ. ລາຍຊື່ທີ 36 ທ່ານ ສຸພັນຊາ ສິດທິຈັກ ອອກເງິນສ່ວນຕົວ 400,000 ກີບ. ນອກຈາກນີ້ເພິ່ນກໍໄດ້ແຜ່ຜາຍຢາຍກວ້າງມາມີລາຍຊື່ດັ່ງນີ້. ທ່ານ ເພັດອຳພອນ ພູນສະຫວັນ 200,000 ກີບ, ທ່ານ ສຸກຖາວອນ ລິດໄຊຍະເລີດ 200,000 ກີບ, ທ່ານ ສຸກສະໝອນ ຫຼວງສະຫຼາດ 300,000 ກີບ, ທ່ານ ບຸດສະດີ 100,000 ກີບ, ທ່ານນາງ ຈັນສະໝອນ ວົງນະວັດ 100,000 ກີບ, ທ່ານນາງ ມອນວິໄລ ສູນທະວີສອນ 100,000 ກີບ, ທ່ານນາງ ພູວິໄສ 100,000 ກີບ, ທ່ານນາງ ຕິກ 100,000 ກີບ, ທ່ານ ບົວສະຫວັນ ບຸດສະຫຼາດ 200,000 ກີບ, ທ່ານ ສຸຈິດຕາ ສິດທິຈັກ ວົງເລັບ ໂດ່ງ 200,000 ກີບ, ທ່ານ ສາລິກາ ສີຫາວົງ 100,000 ກີບ, ທ່ານ ເບ ໂຮງງານຫຼໍ່ເສົາ 250,000 ກີບ. ລວມຍອດທັງໝົດ 48 ລາຍຊື່ໄດ້ຢູ່ 27,028,000 ກີບ, ເຊິ່ງຍອດດັ່ງກ່າວນີ້ເພິ່ນກໍໄດ້ມາຈັດຊື້ອຸປະກອນ ແລ້ວກະເຫຼືອສ່ວນໜຶ່ງເພິ່ນກໍມອບເຂົ້າໂຮງຮຽນ. ເປັນ ພີ່ໆນ້ອງໆນັກຮຽນເນາະ. ເມື່ອວານນີ້ບໍ່? ມີກິດຈະກຳຫຍັງແດ່ເມື່ອວານ? ເຕະບານເດ້ ບໍ່? ໂອ້ ເມື່ອວານນີ້ໄປໃສເນາະເມື່ອວານ? ໂອ້ ເມື່ອວານຢູ່ງານຢູ່ບ້ານ. ເຫັນເພິ່ນບໍ່ໄດ້ແຈ້ງວ່າອັນນັ້ນຊະດອກ ເພິ່ນມີແຕ່ວ່າວັນທີ 16 ກັບວັນທີ 17. ເຂົາ ເຂົາກໍແຫຼະເນາະ. ບໍ່ຮູ້ວ່າມື້ວານນີ້ມີງານ. ໂດຍ ດຽວຊິຢູ່ນຳຈົບງານຮອດມື້ອື່ນພຸ້ນແຫຼະ. ນີ້ລູກຫຼານເຮົາ ຜູ້ໃດຖືກ້ອງຍິ້ມແດ່ ເຫັນໜ້າບູດບໍ່ໄດ້ບຸນ. ມື້ວານນີ້ເພິ່ນມີກິດຈະກຳເນາະ ແຕ່ວ່າເຮົາກະຕິດງານຢູ່ບ້ານ. ຄືກັນ ໄດ້ຍິ້ມເຮັດວຽກ ຜູ້ໃດບໍ່ຍິ້ມບໍ່ໄດ້. ນ້ອງໆນັກຮຽນກໍມາຊ່ອຍເຮັດວຽກນຳ. ອັນນັ້ນກະເປັນທາງດ້ານຄູອາຈານເນາະ. ໄປໃສອ້າຍດອງເດ້ຊະ? ເພິ່ນ ອັນພະແນກຈັດອັນນັ້ນບໍ່? ຈອດເປັນລະບຽບ ເຮັດງາມໆ ບໍ່ໃຫ້ມັນຕັນ. ເຫັດຫູໜູ ອັນແຫ້ງບໍ່? ແລ້ວເຮົາມາແຊ່ເອົາ. ອັນນີ້ກໍເປັນກຽມອາຫານການກິນເນາະ. ໄປ ດຽວເຮົາເຂົ້າໄປເບິ່ງທາງດ້ານໃນພີ່ນ້ອງ. ເພິ່ນຊິຈັດສະຖານທີ່ໄວ້ສຳລັບພິທີເນາະ. ເຂົ້າໄປເບິ່ງທາງໃນ. ປະຈຳຢູ່ພີ້ແລ້ວເນາະ ຄຸນນາຍນີ້. ມາເດີ. ພາຂວັນ. ບໍ່ວ່າສີມືເຈົ້າໝົດບໍ່ອ້າຍດອງ? ບໍ່ ບໍ່ ບໍ່. ນຳກັນບໍ່? ຂອງຄຸນແມ່ ແມ່ ໂອ້ ມາເໜັບດອກຊ່ອຍເພິ່ນຊື່ໆ. ປ້າ ບ້ານເຮົາກໍບໍ່ທຳມະດາເນາະ. ເບິ່ງສີມືນີ້. ເດ້ ເດ້ ຜູ້ນຳ ຜູ້ນຳ. ໂອ້ ແມ່ບໍ່ເປັນຜູ້ອັນພາເຮັດທາງໃນ ບ່ອນອັນນີ້ ບ່ອນໄວ້ໃສ່ບາດມື້ອື່ນບໍ່ແມ່? ບໍ່ແມ່ນ ໂຕນີ້ບ່ອນຕັ້ງກອງບຸນ. ໂອ້ ຕັ້ງກອງບຸນ. ໂອ້ ສະແດງວ່າຕອນແລງນີ້ກໍມີສູດອີກ. ແມ່ນ ໆ. ໂດຍ ເວລາປະມານ 2 ໂມງເພິ່ນບອກ. 2 ໂມງສູດ ແຕ່ວ່າພະຍາຍາມເກັບພາບໃຫ້ມັນ ໂດຍ ເພິ່ນໂທມາບອກເຮົາຢູ່. ໂດຍ ແມ່ປ້າຊື່ແມ່ປ້າຫຍັງເກາະ? ວ່າ ໂອ້ ແມ່ປ້າຄຳວ່າ ແມ່ພຸດທະວັນເພິ່ນບອກຢູ່ວ່າໄປແລ້ວໃຫ້ຖາມຫາແມ່ປ້າເດີວ່າຊັ້ນ. ອັນ ຢາກໃຫ້ແມ່ປ້າເລົ່າເນາະວ່າງານບຸນຂອງເຮົານີ້ຈຸດປະສົງຫຍັງ ແບບວ່າອັນເຮັດບຸນຫຍັງຫັ້ນນະ. ບຸນໂຮງຮຽນສຳລັບປີນີ້ເນາະ ອັນ ກໍເຮົາ ອັນ ກໍຂໍ ອັນ ເວົ້າໜ້ອຍໜຶ່ງເນາະ ເວົ້າຫຼາຍກໍເວົ້າບໍ່ໄດ້ ແຕ່ວ່າມັນກໍໄດ້ທຶນມາຈາກບ່ອນອື່ນ ແຕ່ວ່າລູກຫຼານທາງນີ້ຫັ້ນ ມັນມີຄວາມຈຳເປັນເນາະ ຈຳເປັນທີ່ວ່າ ອັນ ໂຮງຮຽນນີ້ມັນກໍບໍ່ທັນ ອັນ ສົມບູນ ກໍເລີຍ ອັນ ຮ້ອງຂໍມາຈາກທາງ ອັນ ເອື້ອຍນ້ອງ ທາງໃກ້ ທັງລູກທັງຫຼານ ແລ້ວກໍມາສົມທົບທຶນກໍ່ສ້າງ ຢາກບູລະນະໂຮງຮຽນ ພາກັນຕັ້ງບຸນຂຶ້ນມາບັດນີ້ ເພື່ອຫາລາຍໄດ້ມາສົມທົບທຶນກໍ່ສ້າງ ອັນ ບູລະນະເສັ້ນທາງທີ່ວ່າມັນຕ່ຳຈົນໄປບໍ່ໄດ້ ໜ້າໂຮງຮຽນຫັ້ນ ກໍເລີຍລູກຫຼານກໍເລີຍວ່າ ເລີຍເວົ້າກັນວ່າຫັ້ນ ເຮັດບຸນໃຫ້ ອັນ ເປີດທຳອິດກໍວ່າ ອັນ ຢາກເຮັດບຸນໃຫ້ຜູ້ທີ່ມີ ອັນ ພະຄຸນຕໍ່ເຮົາ ສ້າງ ອັນ ໂຮງຮຽນຂຶ້ນມາເບື້ອງຕົ້ນຫັ້ນແຫຼະ ຫຼາຍເນາະ ເຮົາວ່າພາກັນເຮັດບຸນອຸທິດເຖິງຜູ້ທີ່ຕາຍໄປຢູ່ໃນໂຮງຮຽນນີ້ນາ. ກະດັ່ງທີ່ທິບໄດ້ເວົ້າໄປໃນຕົ້ນວິດີໂອວ່າ ໃນການຈັດງານບຸນຄັ້ງນີ້ມີສາມຈຸດປະສົງດ້ວຍກັນ. ໜຶ່ງ ກໍຄືອຸທິດບຸນໃຫ້ຄູອາຈານທີ່ວ່າເຄີຍສິດສອນຢູ່ທີ່ໂຮງຮຽນບ້ານບຶງຊ້າງ. ສອງ ກໍຄືງານພົບປະສິດເກົ່າ ເຊິ່ງໄດ້ຈັດຂຶ້ນໄປມື້ວານນີ້ແລ້ວ. ສາມ ກໍຄືຈັດງານບຸນເພື່ອຫາລາຍໄດ້ມາພັດທະນາໂຮງຮຽນ. ສາມຈຸດປະສົງກໍພໍດີສາມມື້. ມື້ວານນີ້ໄດ້ຈັດພົບປະສິດເກົ່າໄປເປັນທີ່ຮຽບຮ້ອຍ. ມື້ນີ້ກໍຖວາຍເພນພະສົງ ແລ້ວກໍສູດປະລິດຕະມົງຄົນ ກໍຖືວ່າເປັນອັນຈົບພິທີ. ຕອນແລງກໍມີການຄົບງັນຕາມປະເພນີ. ມື້ເຊົ້າມາກໍໃສ່ບາດ ຊົມນ້ອງໆນັກຮຽນສະແດງສິລະປະວັນນະຄະດີ ແລ້ວກໍບາຍສີສູ່ຂວັນກໍເປັນອັນສຳເລັດ. ກ່ອນອື່ນກະຂໍສະແດງຄວາມນັບຖືຮັກແພງມາຍັງບັນດາແຂກ ທ່ານຜູ້ມີກຽດທັງຫຼາຍທີ່ມາຮ່ວມໃນງານໃນມື້ນີ້. ຂ້າພະເຈົ້າເອງ ຊື່ ສຸກັນ ລິດໄຊຍະເລີດ ໃນນາມສິດເກົ່າ ມາຂໍອະນຸຍາດ ລືມຄືນລາຍຊື່ຄູອາຈານທີ່ໄດ້ສິດສອນຢູ່ທີ່ໂຮງຮຽນບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ທີ່ໄດ້ເສຍຊີວິດໄປແລ້ວເນາະ. ອີກເທື່ອໜຶ່ງກໍວ່າທາງພາກສ່ວນສາສະໜາເພິ່ນກໍໄດ້ກ່າວໄປແລ້ວ, ແຕ່ທີນີ້ຂ້າພະເຈົ້າເອງໃນນາມສິດເກົ່າ ກໍຂໍມາລືມຄືນອີກເທື່ອໜຶ່ງ ເພື່ອເປັນຄວາມຈຳໃຫ້ບັນດາພີ່ບັນດານ້ອງຊາວບ້ານບຶງຊ້າງ ແລະ ບັນດາສິດສານຸສິດທັງຫຼາຍ ທີ່ມາຮ່ວມງານໃນມື້ນີ້ເນາະ. ສະນັ້ນຂໍເຂົ້າສູ່ລາຍລະອຽດເລີຍເນາະ. ລາຍຊື່ຄູອາຈານທີ່ໄດ້ສິດສອນຢູ່ໂຮງຮຽນບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ທີ່ໄດ້ເສຍຊີວິດແລ້ວ. ໜຶ່ງ ມີ ທ່ານຄູທັນ ບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ອະດີດເປັນຄູສອນ. ສອງ ທ່ານຄູຄຳສີ ຄຳພັກດີ ເດີມເກີດຢູ່ບ້ານບຶງຊ້າງເນາະ ເມືອງຊົນນະບູລີ ແຂວງສະຫວັນນະເຂດ ກໍເປັນຄູສອນ. ສາມ ທ່ານຄູອິນປັນ ທີ່ຢູ່ນະຄອນຫຼວງວຽງຈັນ ບໍ່ຮູ້ບ້ານເນາະ ກໍເປັນຄູສອນ. ຜູ້ທີສີ່ ແມ່ນທ່ານຄູຍຸ້ນ ບ້ານຢູ່ພູໄຊຄູນ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຜູ້ອຳນວຍການ. ຫ້າ ທ່ານຄູຈູມ ລາຊະວົງ ບ້ານກອງປະທຸມວັນ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. ຫົກ ທ່ານຄູສີ ບ້ານໂພໄຊຄູນ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຜູ້ອຳນວຍການ. ເຈັດ ທ່ານຄູຄຳແດງ ທີລະວົງ ບ້ານຊຽງຫົ່ມ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຜູ້ອຳນວຍການ. ແປດ ທ່ານຄູໂພທິທັດ ຊຸມພົນພັກດີ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. ເກົ້າ ທ່ານຄູທຸ ບ້ານທວດ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 10 ທ່ານຄູສີສະຫວັນ ບຸບຜາແພງ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 11 ທ່ານຄູຄຳຄູນ ພາວິໄຊ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຜູ້ອຳນວຍການ. 12 ທ່ານຄູມີ ບ້ານໂພໄຊຄູນ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 13 ທ່ານຄູຈານລ້ຽງ ບ້ານໂພໄຊຄູນ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 14 ທ່ານຄູທອງດີ ແສນເມືອງຂວາ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 15 ທ່ານຄູໄຊໂຍ ບ້ານຕະແຫຼວ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 16 ທ່ານຄູກອງແກ້ວ ບ້ານຕະແຫຼວ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 17 ທ່ານຄູນາງໂພທະວັນ ດອນຊີບ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 18 ທ່ານຄູວຽງວິໄລ ຫຼຽນໄຊຄຳ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 19 ທ່ານຄູເທືອງ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 20 ທ່ານຄູກ້ອງສະຫວ່າງ ຫຼຽນເງິນ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 21 ທ່ານຄູໜູເລັກ ບ້ານຕະແຫຼວ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 22 ທ່ານຄູບັງ ບ້ານຊຽງຫົ່ມ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 23 ທ່ານຄູຄຳໂກ້ ບ້ານນາຄຳ ເມືອງໄຊພູທອງ ແຂວງສະຫວັນນະເຂດ ເປັນຄູສອນ. 24 ທ່ານຄູເຫວີຍ ບ້ານໂພໄຊຄູນ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 25 ທ່ານຄູປັດຈາ ບ້ານໄຊສົມບູນ ຫຼືວ່າບ້ານລະບູ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 26 ທ່ານຄູນາງຂັນຕີ ບ້ານໂນນຄູ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 27 ທ່ານຄູປັນ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 28 ທ່ານຄູແສງເພັດ ເທບພອນຮັກ ບ້ານໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 29 ທ່ານຄູມົງ ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ເປັນຄູສອນ. 30 ທ່ານຄູນາງໂນທັກ ບ້ານຊຽງຫົ່ມ ຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 31 ທ່ານຄູສູນທອນ ພາສະຫວັດ ບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 32 ທ່ານຄູຄຳແສນ ເພັດສະລາດ ບ້ານຕະແຫຼວ ເມືອງຈຳພອນ ແຂວງສະຫວັນນະເຂດ ເປັນຜູ້ອຳນວຍການ. 33 ທ່ານຄູໂນທັກ ສູນພິທັກ ບ້ານໜອງເປັດ ເມືອງຈຳພອນ ແຂວງສະຫວັນນະເຂດ ເປັນຜູ້ອຳນວຍການ. 34 ທ່ານຄູຕື້ ຢູ່ສະຫວັນນະເຂດ ແຂວງສະຫວັນນະເຂດ ກໍເປັນຄູສອນ. 35 ທ່ານຄູບຸນເລັ່ງ ອິນທະວົງ ບ້ານອິນທະວົງ ບ້ານແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 36 ທ່ານຄູຈາມ ບ້ານໂນນຄູ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 38 ທ່ານຄູສົມພອນ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ ເປັນຄູສອນ. 39 ທ່ານຄູບຸນຖະໜອມ ບ້ານກອງປະທຸມວັນ ເມືອງຊົນນະບູລີ ແຂວງສະຫວັນນະເຂດ ເປັນຄູສອນ. 39 ທ່ານຄູແກ່ນແກ້ວ ບ້ານໂນນວິໄລວັນ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 40 ທ່ານຄູເລັກ ບ້ານທວດ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 41 ທ່ານຄູຈັນ ບ້ານໜອງແລວຈັນ ເມືອງຈຳພອນ ແຂວງສະຫວັນນະເຂດ ເປັນຄູສອນ. 42 ທ່ານຄູອູ້ງ ຄຳປາສີ ບ້ານໂພໄຊຄູນ ເມືອງຊົນນະບູລີ ແຂວງສະຫວັນນະເຂດ ກໍເປັນຄູສອນ. ນີ້ກະການເກັບກຳຂໍ້ມູນດັ່ງກ່າວນີ້ ກ່ຽວກັບບັນດາຄູອາຈານທີ່ໄດ້ເສຍຊີວິດຜ່ານມາ ກໍໄດ້ຈາກບັນດາສິດສານຸສິດທັງຫຼາຍ ກໍຍັງບໍ່ທັນສົມບູນເທື່ອເນາະ. ບາງຄົນກໍຍັງບໍ່ທັນມີຊື່ຢູ່ທີ່ນີ້ ກໍຂໍວິງວອນສິ່ງສັກສິດ ເອົາຜົນສິນຜົນທານຂອງພວກເຮົາ ຈົ່ງມາຮັບເອົານຳກັນດ້ວຍເຖີດເນາະ. ບັນຍາກາດການໃສ່ບາດທີ່ພີ່ນ້ອງໄດ້ເຫັນເປັນເຊົ້າຂອງວັນທີ 17 ຫຼືວ່າເຊົ້າມື້ທີ 3. ວິດີໂອທີ່ຖ່າຍທັງໝົດຍາວຊົ່ວໂມງກວ່າ, ສະນັ້ນທິບກໍເລີຍເອົາສຽງມາໃສ່ກັບພາບເຄື່ອນໄຫວ ເພື່ອບໍ່ໃຫ້ວິດີໂອຍາວເກີນໄປ. ເອົາ ພາກັນໃສ່ບາດເດີ ໃສ່ບາດແລ້ວກໍພາກັນໄຫວ້ພະຮັບສິນ ຖວາຍພັດຕາຫານ. ຂ້າພະເຈົ້າຂໍອະນຸຍາດຜ່ານລາຍຊື່ຜູ້ບໍລິຈາກເງິນທຳບຸນນຳອະດີດຄູສອນ ທີ່ໂຮງຮຽນບ້ານບຶງຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ອີກເທື່ອໜຶ່ງເນາະ ຈາກພີ່ນ້ອງທາງໄກກໍແມ່ນຈາກສະຫະລັດອາເມລິກາ ເພິ່ນກະເປັນຫ່ວງເປັນໃຍນຳໂຮງຮຽນຂອງພວກເຮົາກໍວ່າແມ່ນ ໃນນາມສິດເກົ່າ ແລະກໍບັນດາຍາດຕິພີ່ນ້ອງ ດັ່ງມີລາຍຊື່ລຸ່ມນີ້ເນາະ. ໜຶ່ງ ແມ່ຍ່າພໍ່ບ້ານ ພັດທະວະດີ ວັດລາວ ຊານຕາໂຣເຊ ຄາລິຟໍເນຍ 100 ໂດລາ. ທ່ານບຸນຊູ ຍ່າແມ່ຄຳພີ ຊາມົນຕີ 100 ໂດລາ. ທ່ານແສງແກ້ວ ຍ່າແມ່ຄຳໄຫວ ສີສົມບັດ 200 ໂດລາ. ທ່ານໜູກັນ ແກ້ວບຸນເຮືອງ 100 ໂດລາ. ທ່ານສີສະຫວາດ ຍ່າແມ່ແອນນາ ຄຳພັກດີ 100 ໂດລາ. ຍ່າແມ່ແກ້ວສະຫວັນ ຄຳພັກດີ 100 ໂດລາ. ທ່ານຮັກ ຍ່າແມ່ສົມມະນີ ສົມພົດຈະເລີນ 200 ໂດລາ. ທ່ານໜູການ ມາດມະນີວົງ 200 ໂດລາ. ທ່ານວຽງໄຊ ຍ່າແມ່ບົວພັນ ສີຫາຈັກ 100 ໂດລາ. ທ່ານອິນແປງ ຍ່າແມ່ວັນພອນ ສີສົມບັດ 100 ໂດລາ. ທ່ານເຄວິນ ສີໄພ ຍ່າແມ່ສິງ ພົມມະວົງໄຊ 100 ໂດລາ. ທ່ານຄຳພັນ ຍ່າແມ່ບົວ ໄຊຍະສານ 100 ໂດລາ. ທ່ານສີພອນ ຍ່າແມ່ດັບຣາ ພາສຸວໍ 100 ໂດລາ. ຍ່າແມ່ໄລ ໄຊສົງຄາມ 100 ໂດລາ. ທ່ານບຸນອ້ອມ ຫຼວງສະລາດ 100 ໂດລາ. ທ່ານບຸນລວມ ສິດທິເດດ 100 ໂດລາ. ທ່ານດອນ ສີຫາຈັກ 100 ໂດລາ. ທ່ານໜູເກນ ຍ່າແມ່ສຸກ ວົງທິຈັກ 100 ໂດລາ. ທ່ານສຸລິວົງ ຍ່າແມ່ມະນີວັນ ພຸດທະວົງ 100 ໂດລາ. ທ່ານບຸນມີ ຍ່າແມ່ໄມ ພາສະຫວັດ 100 ໂດລາ. ທ່ານດາລາວອນ ຍ່າແມ່ພຸດທະວັນ ຂວັນເພັດ 100 ໂດລາ. ທ່ານເກດ ຍ່າແມ່ບຸນໂຮມ ແສນສະໜອງ 50 ໂດລາ. ທ່ານລິນ ສີສົມບັດ 50 ໂດລາ. ທ່ານຈາດ ຍ່າແມ່ແຕງ ປະລິຍາວັນ 50 ໂດລາ. ຍ່າແມ່ປຸນ ວິລາວັນ 50 ໂດລາ. ທ່ານຄຳຜອງ ຍ່າແມ່ຄຳມອນ ໂພທິລາດ 40 ໂດລາ. ທ່ານບຸນເນື່ອງ ຍ່າແມ່ບຸນທະວີ ຍອງວົງສຸດທິ 20 ໂດລາ. ຍ່າແມ່ຄຳ ເພັດຊົມພູ 20 ໂດລາ. ທ່ານພອນ ຍ່າແມ່ວັດ ແສນນ້ອຍ 20 ໂດລາ. ທ່ານຜົນ ຕາສຸລິນ 10 ໂດລາ. ທ່ານເລີດ ແກ້ວໂພໄຊ 10 ໂດລາ. ທ່ານແຫຼ ແສງເຂດ 10 ໂດລາ. ທ່ານພັນມະຫາ ຍ່າແມ່ບຸນຮຽງ ລິດໄຊຍະເລີດ 500 ໂດລາ. ນອກນັ້ນຍັງມີບັນດາທ່ານຈາກນອດຄາໂຣໄລນາ ສະຫະລັດອາເມລິກາ ຜູ້ທີ 34 ແມ່ນທ່ານກີແກ້ວ ຍ່າແມ່ສົມໝາຍ ຫຼືວ່ານາງບຸນອູ້ມ ນາມສາລີ 130 ໂດລາ. ທ່ານເງິນ ຍ່າແມ່ແອບໂບ 100 ໂດລາ. ທ່ານມິດ ຍ່າແມ່ຕຸ້ຍ 50 ໂດລາ. ທ່ານສິດ ຍ່າແມ່ຂັນແກ້ວ 30 ໂດລາ. ທ່ານໝອນ ຍ່າແມ່ຕິ່ງ 40 ໂດລາ. ທ່ານສະຕິບ ຍ່າແມ່ແອນດີ້ 20 ໂດລາ. ທ່ານທອງດຳ ຍ່າແມ່ປຸນ 20 ໂດລາ ແລະ ທ່ານສີສຸພັນ ຍ່າແມ່ທອງສຸກ 10 ໂດລາ. ລວມລາຍຮັບທັງໝົດຈາກພາກສ່ວນພີ່ນ້ອງທີ່ສົ່ງມາອຸດໜູນຄ້ຳຊູ ຫຼືວ່າປະກອບສ່ວນໃນງານອຸທິດເຖິງສ່ວນບຸນສ່ວນກຸສົນບັນດາຄູອາຈານນີ້ ລວມຍອດທັງໝົດ 3,630 ໂດລາເນາະ. ໃນວາລະສຸດທ້າຍນີ້ ຂ້າພະເຈົ້າໃນນາມສິດເກົ່າ ພ້ອມດ້ວຍອຳນາດການປົກຄອງ, ອຳນວຍການໂຮງຮຽນ ຕະຫຼອດຮອດເຖິງພໍ່ແມ່ປະຊາຊົນ ທັງຍິງຊາຍພາຍໃນບ້ານບຶງຊ້າງ ຂໍວິງວອນເອົາສິ່ງສັກສິດ ແລະ ພອນໄຊອັນປະເສີດ ໃຫ້ບັນດາທ່ານທີ່ກ່າວຂ້າງເທິງນີ້ ດັ່ງຕໍ່ໄປນີ້ເນາະ. ບັດນີ້ຂ້າຈັກແຖມພອນໃຫ້ ແຖມໄຊອັນປະເສີດເນາະ ໃຫ້ເຈົ້າປອດອ້ອຍຊ້ອຍ ບໍ່ມີພ້ອຍດ່າງດຳ ສິ່ງປະເສີດເລີດລ້ຳ ໄດ້ມາຮ່ວມທຳບຸນ ມາອຸດໜູນສັດທາ ຜ່ານມາໃນວັນນີ້ ຂໍໃຫ້ສຸຂີໝັ້ນພັນປີຢ່າເຫຼືອງຫຼ້າ ສິ່ງທີ່ປາດຖະໜາ ຂໍໃຫ້ສົມໝັ້ນແມ່ງ ຄ້າແຂ້ງແທງຂະໜັນ ສິ່ງທີ່ເປັນວ່ານັ້ນ ໂພຍພະຍາດໂລຄາ ຢ່າໄດ້ວົນວຽນມາ ໃຫ້ຫ່າງໄກໄລເວັ້ນ ໃຫ້ພວກເຈົ້າບຳເພັນສ້າງ ສິນທານດອມຖານ ໃຫ້ພວກເຈົ້າໂຊກ ໃຫ້ພວກເຈົ້າໝານ ມີເງິນຄຳມາກລົ້ນ ຈົນໃຊ້ຈ່າຍບໍ່ໄຫວພຸ້ນເດີທ່ານເອີຍ. ຂໍອະນຸໂມທະນາສາທຸ. ຂໍຂອບໃຈ. ຂອບໃຈຫຼາຍໆ. ຂອບໃຈອີກເທື່ອໜຶ່ງ ຜູ້ນຳພາ ຜູ້ພາ ບໍ່ຮ່ວມເພິ່ນ. ເຈົ້າ ຂອບໃຈທັງທ່ານ ສຸກັນລິດ ໄຊຍະເລີດ ເຖົ້າແກ່ນາຍໂຮງປະຈຳບ້ານບຶງຊ້າງ ທີ່ໄດ້ຮິບໂຮມ ກໍຄືເປັນຜູ້ຕ້ອນໂຮມກ່ຽວກັບວັດຖຸປັດໄຈທີ່ໄດ້ເອົາມາເນາະ ສູ່ບ້ານສູ່ເມືອງຂອງພວກເຮົາໃນເທື່ອນີ້. ສະນັ້ນເນາະ ເພື່ອເຮັດໃຫ້ພິທີດັ່ງກ່າວມີຄວາມສັກສິດ ກໍຄືເປັນຜົນງານອັນຍິ່ງໃຫຍ່ຂອງຍາດຕິພີ່ນ້ອງສາຍຂັດຕະຍາດຂອງບ້ານບຶງຊ້າງ ກໍຄືຊາວເມືອງຊົນນະບູລີ, ເວົ້າລວມເວົ້າສະເພາະກໍທົ່ວໝົດປະເທດລາວເຮົານີ້ແຫຼະເນາະ. ໄປຢູ່ໃສກະຍັງຄິດຮອດບ້ານເກີດ, ຢູ່ໃສກະບໍ່ສ່ຳບ້ານເກີດຄືເກົ່າ ເພິ່ນວ່າຈັ່ງຊັ້ນເນາະ. ແລະ ລຳດັບຕໍ່ໄປນີ້ ຂໍເຊີນທ່ານ ຄຳໄຫວ ແສນກິດຈານຸລັກ ເນາະ ຕາງໜ້າໃຫ້ສິດສານຸສິດຈາກນະຄອນຫຼວງວຽງຈັນ ຂຶ້ນຮັບໃບສັນລະເສີນຈາກທ່ານນາຍບ້ານ ຫຼືວ່າປະທານບ້ານ ບ້ານບຶງຊ້າງ. ຂໍຮຽນເຊີນ ຂໍຮຽນເຊີນທັງທ່ານ ເພັດສະໄໝ ອິນທະແກ້ວ ຂໍໂທດ ອິນແກ້ວດວງດີ, ທ່ານ ສຸກັນລິດ ໄຊຍະເລີດ ຕາງໜ້າໃຫ້ສິດ ແລະ ຍາດພີ່ນ້ອງທີ່ USA ຂຶ້ນຮັບໃບສັນລະເສີນຈາກທາງບ້ານ ບ້ານບຶງຊ້າງ. ຂໍຮຽນເຊີນ. ບໍລິຈາກຄືກັນເບິດ ຈັ່ງ ລູກຫຼານ ຈັ່ງຊັ້ນເນາະ ຂໍອະນຸຍາດອີກເທື່ອໜຶ່ງເນາະ ພໍມາເບິ່ງກ່ຽວກັບເອກະສານຂອງພວກເຮົາແລ້ວເນາະ ມັນຂຶ້ນກັບພາກສ່ວນການປົກຄອງຂັ້ນເມືອງ. ດັ່ງນັ້ນຈຶ່ງຂໍຮຽນເຊີນທາງທ່ານ ນາງ ຄອນສະຫວັນ ແກ້ວດວງດີ ປະທານກວດກາພັກລັດເມືອງ ຂຶ້ນເປັນກຽດມອບໃບສັນລະເສີນໃນເທື່ອນີ້. ຂໍຮຽນເຊີນ. ຂໍໃຫ້ບັນດາທ່ານແຂກທີ່ມີກຽດ ຄືຍາດຕິພີ່ນ້ອງ ຕົບມືເນາະ ເປັນບາດເປັນບາດ ໃຫ້ແກ່ການມອບໃບສັນລະເສີນໃຫ້ແກ່ວົງສາຄະນະຍາດຂອງບ້ານບຶງຊ້າງ ທີ່ມາຈາກນະຄອນຫຼວງວຽງຈັນ, ຈາກສະຫວັນນະເຂດ ແລະ ຢູ່ຕ່າງປະເທດ ຄື USA ໂດຍສະເພາະແມ່ນທັງທ່ານ ສຸກັນລິດ ໄຊຍະເລີດ ຄືຄອບຄົວລິດ ໄຊຍະເລີດເນາະ ເປັນແກນນຳໃນການເຕົ້າໂຮມວັດຖຸປັດໄຈໃນການສ້າງສາບູລະນະບ້ານເມືອງ ກໍຄືໂຮງຮຽນຂອງພວກເຮົາເນາະ. ໃນຫັ້ນກະບັນດາທ່ານທີ່ຢູ່ຕ່າງປະເທດເນາະ ເຊື້ອສາຍຄົນລາວເຮົາ ຍາມໃດເພິ່ນກໍຄິດຮອດຄິດເຖິງເນາະ ພີ່ນ້ອງກໍຄືຄອບຄົວຢູ່ພີ້ຢູ່ຕະຫຼອດເວລາ ຕໍ່ແຕ່ວ່າຢູ່ຄົນລະຊີກໂລກກັນເທົ່ານັ້ນເນາະ. ຂໍສະແດງຕົບມືຊົມເຊີຍຍາດພີ່ນ້ອງ ແລະ ສິດສາທຸສິດທັງຫຼາຍ ທີ່ໄດ້ສະຫຼະປັດໄຈມາກ່ອນແລ້ວເນາະ ມາກ່ອນແລ້ວ. ອັນນີ້ພາກສ່ວນໜຶ່ງ. ນີ້ຕົວນີ້ ຕົວນີ້ ຮຽນເຂົານີ້ ໃຫ້ໄດ້ບຸນນຳກັນທຸກຄົນເດີ ຜູ້ໃດກໍໄດ້. ເຈົ້າ ຕໍ່ໄປລະຂໍຮຽນເຊີນທາງທ່ານ ບຸນໂຮມ ຈຳປາວັນ ໃນນາມປະທານຈັດງານບຸນໃນຄັ້ງນີ້ ຂຶ້ນມີຄຳເຫັນ ແລະ ກ່າວຂອບໃຈແຂກ. ຂໍຮຽນເຊີນ. ຮຽນທ່ານ ນາງ ຄອນສະຫວັນ ແກ້ວດວງດີ ຮອງເລຂາບໍລິຫານງານພັກເມືອງ ທີ່ເຄົາລົບ ແລະ ນັບຖືຢ່າງສູງ. ສະແດງຄວາມນັບຖືຮັກແພງມາຍັງອຳນາດການປົກຄອງ, ເຖົ້າແກ່ແນວໂຮມ, ບັນດາຄູອາຈານ, ຕະຫຼອດຮອດຍາດຕິພີ່ນ້ອງທຸກທົ່ວໜ້າທີ່ນັບຖື ແລະ ຮັກແພງ. ພິເສດຂໍສະແດງຄວາມນັບຖືຮັກແພງມາຍັງພະນັກງານອາວຸໂສບຳນານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າໃນນາມຕາງໜ້າຄະນະປະທານຈັດງານ ຂໍສະແດງຄວາມຮູ້ບຸນຄຸນຢ່າງສູງມາຍັງບັນດາທ່ານທຸກພາກສ່ວນ ທີ່ໃຫ້ຄວາມອຸ້ມຊູສະໜັບສະໜູນ ເຮັດໃຫ້ງານຄັ້ງນີ້ມີຜົນສຳເລັດໂດຍດີ. ໃນທ່າມກາງທີ່ທົ່ວພັກທົ່ວລັດ ໂດຍສະເພາະ ບ້ານບຶງຊ້າງຂອງພວກເຮົາ ຄວາມຜັນຂະຫຍາຍ ການສ້າງສາພັດທະນາ ຢູ່ໃນບາດກ້າວເປັນອັນໃໝ່ເນາະ ຖືວ່າເປັນບາດກ້າວທີ່ບຸກອັນໜຶ່ງ ເຮັດໃຫ້ງານ ເຮັດໃຫ້ບ້ານພວກເຮົາມີໃບໜ້າອັນໃໝ່. ນອກຈາກນັ້ນ ມາໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ ແລະກະຢູ່ໃນທ່າມກາງທີ່ໄທເຮົາມີເງື່ອນໄຂ ສະນັ້ນ ທຸກພາກສ່ວນ ກໍຄືອຳນາດການປົກຄອງ ເຖົ້າແກ່ແນວໂຮມ ຈຶ່ງໄດ້ພ້ອມພຽງງານບຸນແຈກເຂົ້ານີ້ຂຶ້ນ. ຈຸດປະສົງອັນທີໜຶ່ງ ກໍແມ່ນເພື່ອອຸທິດບຸນກຸສົນເຖິງດວງວິນຍານຂອງຄູອາຈານໃນຈຳນວນ 40 ທ່ານ ທີ່ເຄີຍສິດສອນຢູ່ໃນໂຮງຮຽນແຫ່ງນີ້ມາກ່ອນ. ສະນັ້ນ ບຸນຄຸນດັ່ງກ່າວກໍເປັນບັນຫາໜຶ່ງທີ່ວ່າມີຄວາມສຳຄັນ ເຮັດໃຫ້ລູກຫຼານ ເຮັດໃຫ້ວຽກງານການສຶກສາຂອງພວກເຮົາໄດ້ມີການຂະຫຍາຍຕົວມາຮອດປັດຈຸບັນນີ້. ຈຸດປະສົງອັນທີສອງ ກໍແມ່ນເພື່ອສ້າງສັນຄວາມສາມັກຄີລະຫວ່າງສິດສານຸສິດ ຍາດຕິພີ່ນ້ອງ ແລະ ບັນດາຍາດຕິພີ່ນ້ອງທຸກພາກສ່ວນທີ່ຢູ່ພາຍໃນ ແລະ ຕ່າງປະເທດ. ຈຸດປະສົງອັນທີສາມ ກໍແມ່ນເພື່ອຫາລາຍໄດ້ສົມທົບທຶນໃນການກໍ່ສ້າງພື້ນຖານໂຄງລ່າງ ໂດຍສະເພາະກໍແມ່ນຢູ່ໂຮງຮຽນບຶງຊ້າງແຫ່ງນີ້. ສະນັ້ນ ເພື່ອເຮັດໃຫ້ງານຄັ້ງນີ້ເກີດຂຶ້ນເນາະ ພວກເຮົາກໍໄດ້ປະສານສົມທົບກັບຫຼາຍພາກສ່ວນ ໂດຍສະເພາະກໍແມ່ນຍາດຕິພີ່ນ້ອງ ທີ່ຢູ່ພາຍໃນ ແລະ ຕ່າງປະເທດ ຈຶ່ງສາມາດເຮັດໃຫ້ງານນີ້ເກີດຂຶ້ນໄດ້ຢ່າງສົມບູນ. ໃນການຈັດງານຄັ້ງນີ້ ກໍເຖິງວ່າເປັນງານຄັ້ງທຳອິດຂອງບ້ານຂອງພວກເຮົາ ກໍຖືວ່າຈັດໄດ້ຢ່າງຍິ່ງໃຫຍ່ ເຊິ່ງມັນສະແດງອອກໃນຫຼາຍດ້ານ. ອັນໜຶ່ງແມ່ນເຮົາເຮັດໄດ້ຕາມຮີດຄອງປະເພນີອັນດີງາມຂອງບ້ານ ກໍຄືຂອງທ້ອງຖິ່ນ ເວົ້າລວມກໍແມ່ນປະເພນີຂອງລາວເຮົາ. ອັນທີສອງລະແມ່ນເຫັນໄດ້ເຖິງຄວາມສາມັກຄີບັນດາສິດສານຸສິດ ຍາດຕິພີ່ນ້ອງ ແລະ ອຳນາດການປົກຄອງ ພາກສ່ວນທີ່ກ່ຽວຂ້ອງທຸກພາກສ່ວນໃຫ້ຄວາມສະໜັບສະໜູນອຸ້ມຊູ. ຈຸດປະສົງອັນທີສາມ ພວກເຮົາເຮັດໄດ້ ຄຳວ່າຍາດໄດ້ແຫຼ່ງທຶນເຂົ້າມາໃນການພັດທະນາ ຖືວ່າເປັນຈຳນວນອັນຫຼວງຫຼາຍເນາະ. ລາຍລະອຽດແລ້ວເຮົາຈະໃຫ້ອັນທາງເສດຖະກິດລາຍງານຕື່ມເນາະ ອັນນີ້ໃນຂົງເຂດເສດຖະກິດ. ຕໍ່ກັບບັນຫາດັ່ງກ່າວ ເຖິງແມ່ນວ່າເຮົາເຮັດມີຜົນສຳເລັດ ແຕ່ເຮົາກໍຍັງມີຂໍ້ຂາດຕົກບົກຜ່ອງ. ແຕ່ເຖິງຢ່າງໃດກໍຕາມ ໄທເຮົາກໍຕ້ອງໄດ້ຈະນຳໄປເປັນບົດຮຽນ ເພື່ອຜັນຂະຫຍາຍໃນຕໍ່ໜ້າ. ສັນຕໍ່ກັບຜົນສຳເລັດທີ່ເຮົາຍາດມາໄດ້ເນາະ ສັນຂ້າພະເຈົ້າອີກເທື່ອໜຶ່ງໃນນາມຄະນະປະທານຈັດງານ ກໍຂໍສະແດງຄວາມຂອບໃຈມາຍັງຄະນະປະທານ ແລະ ພາກສ່ວນທີ່ກ່ຽວຂ້ອງ ສິດສານຸສິດ ຍາດຕິພີ່ນ້ອງທຸກທົ່ວໜ້າ ທັງພາຍໃນ ແລະ ຕ່າງປະເທດ ທີ່ໃຫ້ຄວາມສະໜັບສະໜູນອຸ້ມຊູ ບໍ່ວ່າທາງດ້ານຈິດໃຈ ວັດຖຸເງິນຄຳ ແລະ ອື່ນໆ ແລະ ພິເສດຂໍສະແດງຄວາມຂອບອົກຂອບໃຈນຳທ່ານແສງແກ້ວ ຍາແມ່ຄຳໄວ ສີສົມບັດ ຕາງໜ້າຍາດຕິພີ່ນ້ອງຢູ່ສະຫະລັດອາເມລິກາ ແລະ ທ່ານພັນມະຫາ ລິດໄຊຍະເລີດ ທີ່ຢູ່ສະຫະລັດອາເມລິກາ. ທັງສອງທ່ານເປັນຜູ້ໜຶ່ງທີ່ວ່າຕາງໜ້າຍາດຕິພີ່ນ້ອງຂອງພວກເຮົາ ເປັນຜູ້ທີ່ວ່າເປັນຜູ້ລິເລີ່ມຂົນຂວາຍລະດົມທຶນ ເຊິ່ງສາມາດມາຮອດປັດຈຸບັນນີ້ ສາມາດມີຈຳນວນເງິນຢູ່ 3,600 ໂດລາ ເຂົ້າມາປະກອບສ່ວນໃນງານບຸນຄັ້ງນີ້. ສັນຂ້າພະເຈົ້າໃນນາມຕາງໜ້າໃຫ້ຄະນະປະທານຈັດງານ ຂໍສະແດງຄວາມຮູ້ບຸນຄຸນຢ່າງສູງມາຍັງບັນດາທ່ານ ແລະ ຂໍອວຍໄຊໃຫ້ພອນບັນດາທ່ານທັງເບິດ ທີ່ເຮັດໜ້າທີ່ເຮັດໃຫ້ງານບຸນຄັ້ງນີ້ປະສົບຜົນສຳເລັດ. ຂໍອວຍໄຊໃຫ້ພອນບັນດາທ່ານ ເນື່ອງໃນໂອກາດປີໃໝ່ທີ່ມາຈະເຖິງນີ້ ຂໍໃຫ້ທຸກທ່ານປະສົບຜົນສຳເລັດ ສິ່ງທີ່ບໍ່ດີໃຫ້ຫາຍໄປນຳປີເກົ່າ. ປີໃໝ່ມາຮອດແລ້ວ ຂໍໃຫ້ມີຄວາມສຸກສົມຫວັງໃນໜ້າທີ່ການງານ, ມີຄວາມສຸກໃນສົມຄວາມມຸ່ງມາດປາດຖະໜາ, ຄິດເງິນໃຫ້ໄດ້ເງິນ, ຄິດທອງໃຫ້ໄດ້ທອງ, ຄິດສິ່ງໃດໃຫ້ໄດ້ສົມຄວາມມຸ່ງມາດປາດຖະໜາ. ຂໍຂອບໃຈ. ອີກເທື່ອໜຶ່ງ ຂ້າພະເຈົ້າໃນນາມຈັດຕັ້ງພິທີເນາະ ຂໍສະແດງຄວາມຂອບໃຈອີກເປັນການພິເສດພິເສດເນາະ ໃນນາມຮອງຜູ້ອຳນວຍການໂຮງຮຽນ ຂໍສະແດງຄວາມຮູ້ບຸນຄຸນທັງທ່ານນາງຄອນສະຫວັນ ແກ້ວດວງດີເນາະ ກັບປະທານກວດກາພັກລັດເມືອງ ເພິ່ນໄດ້ມອບ ວັດຖຸເປັນປຣິນເຕີໜຶ່ງໜ່ວຍ ມູນຄ່ານີ້ກະຊິປະມານຢູ່ຈັກ 2 ລ້ານກວ່າກີບເນາະ. ນອກຈາກນັ້ນເພິ່ນກໍໄດ້ເປັນມອບເປັນເງິນສົດ ຫຼືວ່າສົມທົບທຶນເປັນເງິນສົດອີກຈຳນວນຢູ່ 500,000 ກີບເນາະ. ອັນນີ້ຂ້າພະເຈົ້າໃນນາມຕາງໜ້າໂຮງຮຽນຂໍຕົບມືຊົມເຊີຍອີກເທື່ອໜຶ່ງເນາະ. ແລະຕໍ່ໄປຂໍເຊີນບັນດາທ່ານ ກ່ອນຈະເຂົ້າສູ່ພິທີທາງພາມເນາະ ນ້ອງນ້ອຍທາງໂຮງຮຽນ ມສ ບຶງຊ້າງ ເພິ່ນມີສິລະປະທີ່ຢາກສະແດງສູ່ພໍ່ແມ່ພີ່ນ້ອງ ຍາດຕິວົງສາເນາະ ຟັງ ຫຼືວ່າເບິ່ງ. ຍາທ່ານສູນ ແລະກະຍາທ້າວເນາະ ທັງສອງອົງນີ້ເພິ່ນກະໄດ້ໂມທະນານຳໃນການສ້າງເສັ້ນທາງເບຕົງໃຫ້ແກ່ບ້ານບຶງຊ້າງເນາະ ໃຫ້ມັນໄດ້ຫຼາຍທີ່ສຸດ ເພິ່ນວ່າຈັ່ງຊັ້ນເດີ. ເອົາ ຕົງກັນເຂົ້າ ຕົບມືສວດໆໃຫ້ແດ່ເດີ. ເອົາ. ແລ້ວກໍເປັນອີກເດັກທີສອງ ທີ່ເລີກນຳບາດນີ້ເນາະ. ເອົາ ຂໍສຽງຕົບມືສວດໆອີກເທື່ອໜຶ່ງ. ໂອ້ຍ ງາມຫຼາຍເນາະ. ເປັນຈັ່ງໃດພີ່ນ້ອງ ຮັບຊົມບົດຟ້ອນຂອງນ້ອງໆນັກຮຽນຢູ່ທີ່ໂຮງຮຽນບ້ານບຶງຊ້າງໄປເປັນທີ່ຮຽບຮ້ອຍແລ້ວ. ຕອນນີ້ພິທີທາງສາສະໜາ ແລະກະພິທີທາງການກະຈົບລົງແລ້ວ ຍັງເຫຼືອແຕ່ພິທີທາງພາມ ແຕ່ວ່າຕອນນີ້ພັກກິນເຂົ້າເຊົ້າກັນກ່ອນ. ເຮົາເປັນບ້ານໃຫຍ່ ບ້ານປຸກ ບ້ານແພງ ມາແຕ່ດົນແລ້ວ ແຕ່ສ້າງມາຫຼາຍປີແລ້ວ. ເອົາ ຈັບປາກຂວັນເອົາ ສີ ສີ ສິດທິ ປາພອນ ບໍວອນ ແວ່ນວິເສດ ສັດຕະເພດ ອາຄົມ ຝົນບໍ່ລົງ ປູນແຕ່ງແລ້ວ ໃຫ້ລູກແກ້ວກິ້ງລົງມາ ເປັນລ່ຳລວຍ ລ່ຳລວຍ. ຊີວິດເກີດມາ ມີຄ່າເໝືອນກັນທຸກຄົນ ຖານະມັ່ງມີຍາກຈົນ ລ້ວນແຕ່ເປັນຄົນເດີທ່ານ ເລີ່ມຈາກຈຸດສູນ ແຕ່ຕົ້ນທຶນມາບໍ່ເທົ່າກັນ ຄຸນຄ່າຄວາມເປັນຄົນນັ້ນ ສຳຄັນຄວາມງາມນ້ຳໃຈ ລິຂິດຂີດໄວ້ ມີໃຜຢາກເກີດມາຈົນ ໂຊກດີໄດ້ເກີດເປັນຄົນ ດີ້ນລົນສູ້ຊີວິດໄປ ສອງມືສອງຂາ ມີຫູມີຕາ ມີລົມຫາຍໃຈ ຊີວິດເລືອກເກີດບໍ່ໄດ້ ຕ່າງມີຈຸດໝາຍປາຍຝັນທຸກຄົນ ຄົນຍ່ອມຮັກຄົນ ອຸທິດຕົນຍອມເສຍສະຫຼະ ສ່ວນສູ້ຜູ້ທີ່ດ້ອຍກວ່າ ໃຫ້ຄວາມເມດຕາເປັນບຸນກຸສົນ ເດັກດ້ອຍໂອກາດ ຍັງຂາດປັດໄຈຫຼາກລົ້ນ ເອື້ອອາທອນພວກເຂົາຈັກຫົນ ທ່ານກໍຄືຄົນປ່ຽມດ້ວຍນ້ຳໃຈ ຈະຢູ່ແດນໃດ ຈິດໃຈຜູກພັນບ້ານເຮົາ ເດັກນ້ອຍບ້ານນາປ່າເຂົາ ໂຮງຮຽນຫຼັງເກົ່າເຈົ້າເປັນຈັ່ງໃດ ຝາກຄຳຫ່ວງຫາ ສົ່ງມາຢົດໜຶ່ງນ້ຳໃຈ ຊ່ວຍເຫຼືອຊົນເຊື້ອເຮົາໄດ້ ສຸດແສນພູມໃຈເກີດຮ່ວມເຜົ່າພັນ. ຄົນຍ່ອມຮັກຄົນ ຮັບແຂນໃຫ້ຢູທູບເບີເຮົາແດ່ ຜູ້ທີ່ເປັນຜູ້ໂຄສະນາຊ່ວຍປະຊາສຳພັນຢູ່ທ້ອງຖິ່ນທີ່ນາເຮົາຍັງບໍ່ໄດ້ຮັບພັດທະນາປານໃດ ຊ່ວຍກັນແຈ້ງຂ່າວໂຄສະນາຢູ່ນີ້ເດີ ແຕ່ບໍ່ໄດ້ຂ່າວວ່າເຮົາຍັງເລື່ອງເນາະ. ເອື້ອອາທອນພວກເຂົາຈັກຫົນ ທ່ານກໍຄືຄົນປ່ຽມດ້ວຍນ້ຳໃຈ ຈະຢູ່ແດນໄກ ແຕ່ໃຈຜູກພັນບ້ານເຮົາ ເດັກນ້ອຍບ້ານນາປ່າເຂົາ ໂຮງຮຽນຫຼັງເກົ່າເຈົ້າເປັນຈັ່ງໃດ ຝາກຄຳຫ່ວງຫາ ສົ່ງມາຢົດໜຶ່ງນ້ຳໃຈ ຊ່ວຍເຫຼືອຊົນເຊື້ອເຮົາໄດ້ ສຸດແສນພູມໃຈ ເກີດຮ່ວມເຜົ່າພັນ. ຫຼັງຈາກແລ້ວພິທີການຕ່າງໆເນາະພີ່ນ້ອງ ກະຊິມີການມ່ວນຊື່ນເນາະ ເປັນຮອບລຳວົງສາມັກຄີພີ່ນ້ອງ ໃຫ້ແຂກ ແລ້ວກະເຈົ້າພາບເນາະ. ເອົາ ແອວນອນ ແອວນອນ. ເຮີບ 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 ຮິ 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 ເຮີບ ເຮີບ ເຮີບ. ກ່ຽວກັນແດ່ເດີ ກ່ຽວກັນແດ່ເດີ ກ່ຽວ ກ່ຽວ ກ່ຽວ. ສາຍເອີຍ ເມືອບໍ່ນໍ ເມືອບໍ່ນໍອ້າຍ ຄົນໄທ ໄທເອີຍ ດຳຫວາຍຄຳດິນ ດຳນ້ຳສູງໄດ້ ເມືອບໍ່ ເມືອບໍ່ ຟ້ານ້ອງແມ່ນກຸງດອນ ອາສອນໃຈເດ ຢາກເດີແດ່ນີ້ແມ່ນແຄວ້ນໃດ ສູ້ຮັກກະສູ້ນ້ອງນາ ອະ ຍວກ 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 ອະ ຍວກ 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 ຍວກ. ເມືອບໍ່ນໍ ມາທ່ຽວຕາຫວາຍບ້ານພີ່ນ້ອງ ເມືອບໍ່ນໍ ມາທ່ຽວຕາຫວາຍບ້ານພີ່ນ້ອງ ບ່າວນານໃຫ້ມອງ ມອງເບິ່ງນ້ອງໃຫ້ດີໆ ພີ່ສາວຕາຫວາຍ ທາງເມືອງຊົນນະບູລີ ພີ່ສາວຕາຫວາຍ ທາງເມືອງຊົນນະບູລີ ແດນແຫ່ງສັດລ້ານປີ ແດນລູກໄດໂນເສົາ ໄດ້ເດີ. ຈູ ຈູເນີ ຈູອີຄຳມູນຕາຫວາຍເນີ ຄັນອ້າຍໄດ້ພົບ ສຳຜັດຕົວຈິງຊິຮ້ອງເອີ ຄຳມູນຕາຫວາຍ ຍັງບໍ່ລະອໍງາມເລີດເລີ ຄຳມູນຕາຫວາຍ ຍັງບໍ່ລະອໍງາມເລີດເລີ ຄັນອ້າຍໄດ້ພົບໄດ້ເຈີ ຈະຕິດຍົກຕິດສາວ ໄດ້ເດີ. ເມືອບໍ່ ເມືອບໍ່ ແດນນີ້ແມ່ນເດີ່ນທອງ ບ່ອນງາມງາມເອີຍ ລຳຕາຫວາຍນີ້ກໍກຳເມືອເດີ ເມືອເບິ່ງສາວນະຄອນຫຼວງ ອາສອນໃຈເດ ແອວຍ້ອນນີ້ແມ່ນໃສ່ກັນໄດ້ ມາພໍລະເມີນນ້ອງບໍ່ ຈະເດີລະຈະນ້ອງເດີ. ໂອ້ຍ ມາຊ້າແທ້ເນາະ. ຍົກ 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 ຍົກ. ເອົານໍ ເຫັນວ່າສົມນະແມ່ນຄົນໃດ ສົມໃຈນາງເດ ລຳຕາຫວາຍກໍລາລົງກ່ອນໄດ້. ໂອ້ຍນໍ ຂໍເຈົ້າກ່ອນລະໄດ້ຕໍ່ນີ້ ຜູ້ດີດີເອີຍ ເມື່ອໜ້າຈຶ່ງມາជួບກັນນາ ຂໍລານໍແມ່ນລົງແລ້ວ ຂໍລານໍແມ່ນລົງແລ້ວ ອະ ຍົກ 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 ອະ ຍົກ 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 ຍົກ. ໂອ້ຍ ຂໍຂອບອົກຂອບໃຈນຳທຸກທ່ານທີ່ໃຫ້ກຽດເນາະ ໃນລະວົງຮອບສາມັກຄີ. ຕອນນີ້ກໍແລ້ວງານບຸນຢູ່ທີ່ໂຮງຮຽນບ້ານບຶງຊ້າງຮຽບຮ້ອຍແລ້ວ ທິບກໍຂໍອະນຸໂມທະນາບຸນນຳເຈົ້າພາບທຸກຄົນທຸກທ່ານທີ່ວ່າໄດ້ສົມທົບງົບປະມານເພື່ອມາພັດທະນາ ເປັນຕົ້ນກໍຄືໂຮງຮຽນບ້ານບຶງຊ້າງນັ້ນແຫຼະເນາະ. ເພິ່ນວ່າຍັງມີອີກຫຼາຍຢ່າງທີ່ຕ້ອງໄດ້ພັດທະນາຕໍ່ຫັ້ນນະ ກໍຍັງຂາດເລື່ອງງົບປະມານ. ທິບກໍຂໍອະນຸໂມທະນານຳພໍ່ໆແມ່ໆທຸກຄົນເດີ ແລ້ວກໍຂອບໃຈຫຼາຍ ຊາວບ້ານບຶງຊ້າງຕ້ອນຮັບເປັນຢ່າງດີ. ມີໂອກາດໄດ້ມາຮ່ວມນຳເພິ່ນມື້ນີ້. ສ່ວນອັນລາຍຮັບທັງໝົດຫັ້ນ ດຽວຈັ່ງຖ້າຂໍນຳອັນນັ້ນເພິ່ນອີກເທື່ອໜຶ່ງ. ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າ ສະບາຍດີ.